ສະບາຍດີທ່ານຜູ້ຊົມທຸກໆທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກາຟີແຊນແນວ. ມື້ນີ້ເຮົາເດີນທາງມາທີ່ເຂດເມືອງເຊໂປນພີ່ນ້ອງ, ພໍດີເຫັນເຮືອນຫຼັງໜຶ່ງ, ກາຟີມາເລາະບ້ານນີ້ ແຕ່ວ່າເຮົາບໍ່ເຄີຍມາຈັກເທື່ອບ້ານນີ້, ຈັກຊື່ບ້ານຫຍັງ, ດຽວໄປຖາມເບິ່ງເພິ່ນນຳກັນພີ່ນ້ອງ. ສະບາຍດີເອື້ອຍ. ໂດຍ ສະບາຍດີ. ລູກບໍ່ອັນນີ້ນະ? ໂດຍ. ເຮືອນເຈົ້າຫຼັງໃດເອື້ອຍ? ນັ້ນແຫຼະ. ມາພີ້ ມາເຮືອນເຈົ້າມາ. ນີ້. ຢູ່ຈັກຄົນນີ້ນະ? ໂອ້ ຢູ່ສອງຄົນແມ່ລູກ. ເມື່ອຍ ດຽວຂ້ອຍຕິດໄມໃຫ້ກ່ອນມາ. ຕິດຊະນີ້ກໍໄດ້ເນາະ. ອະນຸຍາດເດີ. ຈະມີຜູ້ດຽວນີ້ບໍ່ລູກນະເອື້ອຍ? ໂດຍ. ຂໍອະນຸຍາດເດີ. ຄືວ່າຄັກແນ່ແທ້ເອີຍ. ລູກເຈົ້າບໍ່ຕົກເຮືອນບໍ່? ຕົກຄືກັນ ຍາມຕົກກໍຕົກ. ຕົກເນາະ. ພີ່ນ້ອງເບິ່ງເຮືອນເດີ. ຂໍອະນຸຍາດຖາມ ພໍ່ລາວໄປໃສແຫຼະ? ເສຍໝົດແລ້ວ. ເສຍແລ້ວ? ໂດຍ. ດົນແລ້ວບໍ່? 2 ປີນີ້ແລ້ວ. 2 ປີ ລ້ຽງລູກຜູ້ດຽວບັດນີ້? ໂດຍ ລ້ຽງຜູ້ດຽວ. ແມ່ກໍແມ່ໝ້າຍ. ແມ່ໝ້າຍ. ລູກເຈົ້າກໍເປັນຕາແພງເນາະ. ຈັກປີແລ້ວ? 3 ປີ. 3 ປີ. ໜ້າຄືຝຣັ່ງເລີຍ. ອີຫຼ້າ ເຂົ້າໃຈບໍ່ພາສາລາວ? ລາວບໍ່ຮູ້ຊ້ຳ. ຊື່ວ່າແນວໃດກໍ? ນາງແສງສະຫວ່າງ. ນາງຫຍັງກໍ? ແສງສະຫວ່າງ. ແສງສະຫວ່າງ. ໂອ້ ຊື່ມ່ວນເນາະ. ສ່ວນຫຼາຍຂ້ອຍໄປແຕ່ລະບ່ອນນີ້ຊື່ນີ້ ອາມືຍ ອາປຶ້ຍ. ຈະບໍ່ໄດ້ໃຊ້ຊື່ລູກແບບນັ້ນຕິ? ແລ້ວພໍ່ລາວຕັ້ງໃຫ້ຊື່ງາມ. ເອີ ດີແລ້ວຊັ້ນນະ. ລູກລາວເປັນຕາແພງຈົບເຈືອໄດ໋ພີ່ນ້ອງ. ໄດ້ເຂົ້າໂຮງຮຽນບໍ່ຈັກໜ້ອຍນີ້? ບໍ່ ລາວບໍ່ໄດ້ເຂົ້າ. ຮອດ 5 ປີນີ້ຊິເອົາເຂົ້າບໍ່? ແມ່ນ ຍ້າຍພຸ້ນແຫຼະ. ສຽງຫຼັງຄາບໍ່ນີ້? ລົມພັດບໍ່? ແມ່ນ. ໂອ້ ມັນຊິບໍ່ປືດບໍ່ເອື້ອຍ? ຍາມລົມກໍຢູ່ບໍ່ໄດ້ ຝົນຕົກກໍຢູ່ບໍ່ໄດ້ ມັນປຽກໝົດແຖວນີ້. ໂອ້ ໄປນອນຢູ່ເຮືອນແມ່ບໍ່? ແມ່ນ. ຍາມຝົນກໍໜີໄປພຸ້ນ ເຊົ້າຕົກກໍນອນນີ້ຄືເກົ່າ. ຈັກຊິເຮັດແນວໃດເນາະ ຢູ່ນຳກັນສອງແມ່ລູກພີ່ນ້ອງເອີຍ. 2 ປີແລ້ວແມ່ນບໍ່ ຢູ່ນຳກັນສອງຄົນນີ້? ແມ່ນ. ໂອ້ຍ ແຕ່ລູກຕົນເດັກນ້ອຍເນາະ. ປານບໍ່ນັ້ນ? ແມ່ນ ປານດຳ. ປານແດງ ປານດຳ. ຢ້ານບໍ່ລູກເຈົ້ານະ? ລາວຢ້ານ. ມີເຂົ້າມີນ້ຳກິນຢູ່ບໍ່? ກໍໄປຮັບຈ້າງນີ້ແຫຼະ ກິນເຂົ້າ. ຮັບຈ້າງອີ່ຫຍັງເອີຍ? ຮັບຈ້າງທົ່ວໄປ ບາງທີກໍຖາງໄຮ່ເຂົາ ໄປຮື້ໄຮ່ ສັກໄຮ່ ຍາມນີ້ກໍເສຍຫຍ້າ. ຂໍແຕ່ວ່າມີຄົນຈ້າງແລ້ວເຮັດໄດ້ໝົດແມ່ນບໍ່? ແມ່ນ. ດີແລ້ວ ຄັນວ່ານັ້ນກໍ ເຈົ້າກໍເຮັດໄຮ່ບໍ່ເອື້ອຍ? ເຮັດ. ໄດ້ເຂົ້າຢູ່ບໍ່ ເຮັດໄຮ່ນະ? ກໍໄດ້ຢູ່ ບາງທີກໍປີກໍງາມກໍໄດ້ 10 ເປົາ. ຄັນງາມໄດ້ 10 ເປົາ ສ່ວນຫຼາຍແມ່ນບໍ່ຮອດແມ່ນບໍ່ເອື້ອຍ? ແມ່ນ. ເຮັດນາ ເຮັດໄຮ່ກັບແມ່ບໍ່ ຫຼືວ່າເຮັດໄຮ່ຂອງຕົວເອງ? ເຮັດກັບແມ່ ເຮັດນຳກັນ. ດີຢ່າງໜຶ່ງກໍຄືລາວຍັງຢູ່ໃກ້ແມ່ລາວ ບັດພໍໄດ້ເພິ່ງພາອາໄສເນາະ. ແມ່ນ. ຢູ່ໃກ້ກັນ ບັດເຈັບບັດປ່ວຍກໍພໍໄດ້ເພິ່ງກັນນັ້ນແຫຼະພີ່ນ້ອງເອີຍ. ຄືຕົນເດັກນ້ອຍຢູ່ແຕ່ກັບແມ່ ໃຄແຕ່ຍັງມີແມ່ ເດັກນ້ອຍນະມີແມ່ນະອຸ່ນໃຈໄດ໋. ແລ້ວຝົນຕົກອີ່ຫຍັງກະປຽກໝົດເລີຍແມ່ນບໍ່ເອື້ອຍນີ້? ແມ່ນ ປຽກໝົດເລີຍ. ໂອ້ ຕົກເຮືອນຈັກເທື່ອລູກເຈົ້ານີ້? ສອງສາມເທື່ອແລ້ວຕົກ. ເບິ່ງ ຕົກແລ້ວອັນນີ້ກະເນາະ. ໄຫ້ບໍ່ຕົກເຮືອນນະ? ໄຫ້. ຂໍອະນຸຍາດເດີ. ບາດຍາມລົມກະ ຍາມໜາວພັດລົມແຮງອີ່ຫຼີແມ່ນບໍ່? ແມ່ນ. ນອນໄດ້ຢູ່ບໍ່ຍາມໜາວນີ້? ກໍນອນໄດ້ ຍາມໜາວແບບມັນບໍ່ປຽກ ຄັນຍາມຝົນນະນອນບໍ່ໄດ້. ມັນໜາວນະ ພໍອົດໄດ້ແມ່ນບໍ່? ແມ່ນ. ໜາວແຮງກະຊິເຮັດແນວໃດເນາະ ອົດນອນໄດ້ຢູ່ ແຕ່ວ່າຍາມຝົນນີ້ມັນປຽກ ນອນກໍນອນບໍ່ຫຼັບແລ້ວເນາະ. ແມ່ນ. ຝົນພະໃສ່ ຫຼັງຄານີ້ກໍຮົ່ວເບິດບໍ່ເອື້ອຍ? ແມ່ນ. ລົມພັດ ຮົ່ວໝົດແລ້ວ. ລົມພັດເມື່ອກີ້ນີ້ສຽງປຶງໆໆ ມັນຊິປືດລະ. ອັນນີ້ກໍປ້າ ເຂົ້າທາງນີ້ກໍພໍແຮງເນາະເນາະ. ແມ່ນ. ເຈົ້າຊື່ວ່າແນວໃດກໍເອື້ອຍ? ຊື່ກະລາຍ. ກະລາຍ. ໂດຍ. ເຈົ້າຈັກປີແຫຼະ? 26 ປີ. 26. ອີນາງເອີຍ ເຈົ້າຈະໄດ້ນ້ອງຢູ່ບໍ່? ບໍ່ຮູ້ຫຍັງເລີຍ. ລາວກໍເວົ້າບໍ່? ປົກກະຕິລາວເວົ້າບໍ່? ແມ່ນ ລາວເວົ້າຢູ່. ຂີ້ດື້ບໍ່ຜູ້ນີ້ນະ? ບໍ່. ເບິ່ງກໍຊິບໍ່ໄດ້ຈົບຢູ່ເນາະ ລູກເຈົ້າເນາະ. ເປັນຕາແພງຂະໜາດເລີຍ. ມື້ແລງຊິພາລູກກິນເຂົ້າກັບຫຍັງ? ບໍ່ມີອາຫານ. ອ້າວ ບໍ່ໄດ້ໄປໃສ ມື້ນີ້ພັກ. ມື້ນີ້ພັກບໍ່? ໂດຍ. ປົກກະຕິນະ ໜໍ່ໄມ້ໜໍ່ຕອກກໍໄປຫາບໍ່? ໂດຍ ໄປ. ມີບໍ່ໜໍ່ໄມ້ແຖວນີ້ນະ? ກໍມີຢູ່ ໄປພຸ້ນ ແຖວແຄມພູພຸ້ນໄດ້ຢູ່. ແຄມພູ. ຂ້າມເຊພຸ້ນ. ໄປແນວໃດເອື້ອຍ ຂີ່ລົດບໍ່ ຫຼືວ່າຍ່າງ? ບໍ່ ຍ່າງເອົາ. ໂອ້ ດົນແລ້ວເນາະ ຈັກຊົ່ວໂມງຮອດນະ? ປະມານຊົ່ວໂມງປາຍນີ້ແຫຼະ. ຊົ່ວໂມງປາຍ. ໄປແຕ່ 6 ໂມງ ແຕ່ເຊົ້າພຸ້ນແຫຼະໄປຫາ. ຫາມາກິນບໍ່ເອື້ອຍ ຫຼືວ່າຫາໄປຂາຍແດ່? ຫາຂາຍແດ່ ຫາກິນແດ່. ແຕ່ວ່າແນວໃດເນາະ ຄັນວ່າກິນຢ່າງດຽວກໍບໍ່ມີເງິນຊື້ເຂົ້າປານນີ້ເນາະ. ແມ່ນ. ເຂົ້າໂລເທົ່າໃດເອື້ອຍ ຢູ່ແຖວນີ້? ໂລ 20 ພັນຕິ ເຂົາຊື້. ໂລ 20 ພັນ. ຂ້ອຍຊື້ຕອນນັ້ນນະ 16 ພັນ ແຕ່ດຽວນີ້ຊື້ແບບໂຮມເງິນໄວ້ຫາໜໍ່ໄມ້ກໍຊື້ເປັນສອບເລີຍ. ທອນຊື້ເປັນກະສອບມັນກໍຊິຖືກກວ່າເນາະ. ແມ່ນ. ແລ້ວກໍຊິໄດ້ເຂົ້າງາມກວ່ານີ້ອີກ. ກິນໝີ່ ໝີ່ກໍກິນບໍ່ລູກເຈົ້ານະ? ໂດຍ ກິນ. ກິນເນາະ ປາກະປ໋ອງກໍກິນບໍ່? ລາວກິນໄດ້ໝົດລະ. ໄດ້ໝົດ. ເຮັດໃຫ້ເພິ່ນບໍ່ໄດ້ຫຍັງ. ສຸຂະພາບແຂງແຮງຢູ່ຕິລູກເຈົ້ານີ້ນະ? ແຂງແຮງຢູ່. ຄັນວ່າເດັກນ້ອຍເຈັບອອດໆແອດໆແລ້ວ ໂອ້ຍ ອີ່ຕົນເຂົາເຈົ້າເນາະ. ຈົບໄປເລີຍໄດ໋ລູກລາວ. ປົກກະຕິທີ່ຂ້ອຍໄປມາແຕ່ລະບ່ອນນີ້ ໂອ້ ຂັດຂະໜາດເລີຍເດັກນ້ອຍ. ອີນາງ ຢ້ານອ້າຍບໍ່? ຊື່ວ່າແນວໃດກໍລືມຊື່ແຫຼະ. ນາງແສງສະຫວ່າງ. ນາງແສງສະຫວ່າງ. ຈະຢ້ານອ້າຍບໍ່ນີ້? ມືດຕຶບເລີຍ ບໍ່ຮູ້. ລາວບໍ່ຮູ້ ບໍ່ໄດ້ສອນພາສາລາວ ບໍ່ຮູ້ ແມ່ກໍບໍ່ຮູ້. ເອີ ສ່ຳນີ້ກໍໄດ້ແລ້ວ ເອີຍ ພໍດີ. ຄືຮູ້ກໍຮູ້ຍ້ອນໄປຂາຍເຄື່ອງຂາຍຂອງນີ້ແມ່ນບໍ່ ພາສາລາວນີ້ກະ? ແມ່ນ. ເຈົ້າກໍໄດ້ເຂົ້າໂຮງຮຽນບໍ່ເອື້ອຍ? ເຂົ້າຢູ່. ເຂົ້າຮຽນຮອດ ປ.ໃດ? ປ.5. ຮອດ ປ.5 ແລ້ວກໍອອກ. ໂດຍ. ເຈົ້າຂຽນເປັນອ່ານເປັນບໍ່? ອ່ານເປັນ. ອ່ານເປັນ ແຕ່ວ່າບໍ່ໝົດແມ່ນບໍ່? ໂດຍ. ກໍດີກວ່າບໍ່ເປັນຫຼາຍເດ້. ຖ້າເປັນໜັງສືກໍ ບັດເຮົາຢາກໄປເຮັດວຽກເຮັດງານຢູ່ໃນເມືອງ ມັນກໍບໍ່ໄດ້ຍາກດອກ. ເຄີຍບໍ່ເອື້ອຍ ແຖວນີ້ເຂົາເຈົ້າກໍໄປບໍ່? ໄປ ບາງຄົນເຂົາກໍໄປ ເອື້ອຍບໍ່ເຄີຍໄປ. ເຈົ້າບໍ່ເຄີຍໄປຈັກເທື່ອ? ໂດຍ. ເຄີຍໄປເຮັດວຽກຊະ ຄືໄປເຮັດຢູ່ວຽງ ໄປເຮັດຢູ່ໄທນີ້ ບໍ່ເຄີຍເນາະ? ບໍ່ເຄີຍໄປ. ໄປກໍຈັກຊິໄປແນວໃດເນາະ ຍາກລູກເນາະ. ແມ່ນ. ຈົບຮຽນກໍເອົາຜົວ ເອົາແຕ່ຜົວກໍເຮັດວຽກຫາລູກແດ່ ໄປໃສ ໄປໃສກໍບໍ່ໄດ້. ເຈົ້າອອກຮຽນແລ້ວເຈົ້າກໍເອົາຜົວເລີຍ? ແມ່ນ. ຈັກປີຕອນເຈົ້າເອົາຜົວເອື້ອຍ? ຕອນນັ້ນບໍ 17 ປີຕິຂ້ອຍເອົາ ລືມລະ. ປະມານ 17 ເນາະ. ຫາກໍໄດ້ລູກ. ພໍດີເປັນສາວໜ້ອຍໜຶ່ງແລ້ວກໍເອົາຜົວ. ແມ່ນ. ໂອ້ ຄັນວ່າເຂດເຈົ້ານີ້ 17 ນີ້ກໍຖືວ່າໃຫຍ່ແລ້ວໄດ໋. ແມ່ນ. ສ່ວນຫຼາຍເຫັນນີ້ 12 ກວ່າປີກໍຍັງມີເອົາຜົວ. ແມ່ນ ແຖວບ້ານນອກແບບນັ້ນ 17 18 ກໍດົນແລ້ວ ຢູ່ເປັນສາວ ບາງຄົນກໍ 15 ປີ. ແມ່ນ. ໂອ້ 15 ປີນີ້ສ່ຳວ່າມາດຕະຖານແລ້ວເນາະ. ແມ່ນ. ສ່ວນຫຼາຍ 15 ນີ້ເອົາໝົດແລ້ວ ເອົາລູກເອົາຜົວໝົດແລ້ວ. ນີ້ລູກພັດ ຄືວ່າໄປບ່ອນໜຶ່ງກະເອົາລູກແຕ່ ຖືວ່າຕັ້ງແຕ່ 14 ເກີດມາກະລູກກະເສຍ. ແມ່ນ. ເດັກນ້ອຍກະເຈົ້າສຸຂະພາບບໍ່ແຂງແຮງເນາະແມ່ເນາະ. ແມ່ນ. ຕອນເຈົ້າໄດ້ລູກນີ້ເຈົ້າຈັກປີເອື້ອຍ? ຂ້ອຍ 22 ປີ. ຂ້ອຍປົວ ຢູ່ດົນນຳຜົວກໍບໍ່ໄດ້ລູກ ປິ່ນປົວມັນຫຼາຍປີແລ້ວ. ຢາກໄດ້ກັນ ຢາກໄດ້ແຕ່ດົນແມ່ນບໍ່ ແຕ່ວ່າບໍ່ໄດ້. ແມ່ນ. ໄປປົວ ແລ້ວກໍໄດ້ລູກ ລູກ 2 ປີ ຜົວກໍຕາຍປະ. ຫາກໍໄດ້ ບໍ່ເນາະ ດູຕົນເດັກນ້ອຍ ຢາກໄດ້ລູກຫັ້ນ ມາເປັນຫຼັກເປັນແຫຼ່ງຫັ້ນແຫຼະເນາະ ສ້າງຄອບຄົວ ໄດ້ມາ ພໍດີຫາກັນນ້ອຍໆໜຶ່ງ ລູກກັບຜົວກໍຕາຍປະຊ້ຳ. ແມ່ນ. ຫຍັງເອີຍ ເດັກນ້ອຍເຂົາຍັງບໍ່ທັນຮູ້ຫຍັງເນາະ ຄັນຮູ້ນີ້ກໍຊິຄິດຮອດພໍ່. ເຄີຍບໍ່ເອື້ອຍ ເຄີຍ ລູກເຈົ້າກໍເຄີຍເວົ້າບໍ່? ເວົ້າ ຄິດຮອດຢູ່ ລາວເຄີຍເຫັນໜ້າພໍ່. ຈື່ບໍ່ ຈື່ໜ້າພໍ່ກະ? ຈື່. ໂອ້ ເດັກນ້ອຍເນາະ. ມື້ນີ້ເຫັນກໍຢູ່ນຳແມ່ ແລ້ວກໍນຳແມ່ເຖົ້າເນາະ. ແມ່ນ. ໜ້າລູກລາວຄືຝຣັ່ງເລີຍ. ຜົວເຈົ້າຄົນລາວບໍ່ ຫຼືວ່າລາວ? ບໍ່ ລາວເທິງຄືກັນນີ້ແຫຼະ. ລູກເຈົ້າຄືວ່າອັນນັ້ນແທ້ ອອກໄປນຳຝຣັ່ງພຸ້ນ. ຜົວກໍລາວເທິງຄືກັນ. ບ້ານນີ້ບໍ່ຜົວເຈົ້າກະ? ບ້ານແກ້ງທອງ. ແກ້ງທອງ ແຕ່ວ່າຢູ່ນະ ມາຢູ່ນຳກັນຢູ່ນີ້ບໍ່? ບໍ່ ຂ້ອຍໄປຢູ່ບ້ານແກ້ງທອງ ແລ້ວກະຜົວຕາຍກະມາຢູ່ເຮືອນແມ່ຄືເກົ່າ. ຜົວຕາຍແລ້ວຈຶ່ງກັບມາຄືນ ມາເຮືອນຫຼັງເນາະ. ແມ່ນ. ເຮືອນໂຕສ້າງສາກັບຜົວເດ ດຽວນີ້? ບໍ່ມີ. ຢູ່ພຸ້ນ ກໍຢູ່ກັບແມ່ຍ່າ. ຢູ່ພຸ້ນກໍຢູ່ກັບແມ່ຍ່າຄືກັນ. ແມ່ນ. ຜົວຕາຍກໍບໍ່ມີຫຍັງເລີຍ ມີແຕ່ລູກນີ້ແຫຼະ. ສ່ວນຫຼາຍລະເປັນແບບນີ້ເນາະ ຜົວຕາຍແລ້ວກະຕ້ອງໄດ້ກັບເຮືອນຕົວເອງເນາະ. ແມ່ນ. ເຮືອນຕົວເອງ ຄືວ່າອັນນີ້ນີ້ເຮັດຊ່ອຍກັນບໍ່? ພໍ່ແມ່ເຮັດໃຫ້ບໍ່ອັນນີ້? ແມ່ນ. ຊົ່ວຊິໄດ້ສ່ຳນີ້ກໍບໍ່ແຮງໃດ ພໍໄດ້ຫຼົບແດດຫຼົບຝົນ ທີ່ວ່າແຫຼະ ໃຊ້ໄປ ຢູ່ໄປຢູ່ໄປກະ ມັນກະເພ ມັນກະພັງໄປເນາະ. ແມ່ນ. ຖືກແດດຖືກລົມພໍແຮງ ເຂດນີ້ນະ ໜາວກະໜາວບໍ່ຄືໝູ່ ຝົນກະຝົນບໍ່ຄືໝູ່ອີກ. ແມ່ນ. ກວ່າ ຄືຂ້ອຍຢູ່ນະ ໂອ້ຍ ຢູ່ວຽງຍາມໜາວມັນກະພໍດີຢູ່ ມາຢູ່ນີ້ຕອນແລກໆນະ ຂ້ອຍຈົນປັບໂຕບໍ່ໄດ້ ມາຢູ່ຍາມໜາວ ປ້າ ມັນລົມເນາະແມ່ເນາະ. ແມ່ນ. ເຂດຈຸເຈົ້ານີ້ແຮ່ງໃກ້ຫວຽດອີກ ຕອນແລງບໍ່ມີຫຍັງໃຫ້ລູກກິນ ເຂົ້ານີ້ຍັງຈັກໂລດຽວນີ້? ຍັງບໍ່ຮອດໂລເຈົ້າ ມັນຊິໝົດແລ້ວ. ຊິໝົດແລ້ວ ຍັງບໍ່ທັນຮອດໂລ. ແມ່ນ. ດຽວຈັກໜ້ອຍຂ້ອຍແບ່ງມາໃຫ້ກິນຈັກສອງສາມມື້ເດີເດີ. ໂດຍ. ເຂົາກໍມີບໍ່ຫຼາຍດອກ ພໍໄດ້ແບ່ງປັນເຂົາເຈົ້າ ໄປຫຼາຍໆຄອບຄົວກໍແບບນີ້ແຫຼະເອື້ອຍ ພໍໄດ້ຈຸນເຈືອ. ໂດຍ. ເດັກນ້ອຍນີ້ກໍດຽວຫາເບິ່ງຂະໜົມ ຄັນຍັງຂະໜົມຈະເອົາມາໃຫ້ເພິ່ນກິນ ໝີ່ກໍກິນເນາະ. ໂດຍ ກິນໝົດ. ຄັນວ່າຮອດ 5 ປີແລ້ວກໍເອົາໄປເຂົ້າໂຮງຮຽນໄວ້ເນາະ ພໍໄດ້ໃຊ້ຊີວິດ ແຮ່ງຍຸກນີ້ສະໄໝນີ້ ຄັນບໍ່ເປັນໜັງສືນີ້ ໂອ້ຍ ຈັກຊິໄປເຮັດວຽກເຮັດງານຢູ່ໃສ ຄົນບໍ່ມີຄວາມຮູ້ຫາເຮັດວຽກກໍຍາກໜ້ອຍເນາະ. ແມ່ນ. ຢ່າງທີ່ດີທີ່ສຸດກໍຄືໃຫ້ເດັກນ້ອຍເຂົາເຈົ້າເຂົ້າໂຮງຮຽນ ລູກເຈົ້ານີ້ຂ້ອຍເບິ່ງນີ້ຄືຊິຮຽນເກັ່ງຢູ່ດອກ ຄັນເຂົ້ານີ້ກະ ຄຳຮູ້ເດີອີ່ຫຼ້າເດີ ໃຫຍ່ມານະລ້ຽງແມ່ເດີ ລອງບອກລູກເບິ່ງເດີ. ເຈົ້າກໍສອນຢູ່ບໍ່? ສອນຕະຫຼອດບໍ່? ບໍ່ ບໍ່ຄ່ອຍໄດ້ສອນ ບໍ່ໄດ້ສອນພາສາລາວ. ພະຍາຍາມຫັ້ນແຫຼະ ພະຍາຍາມສອນ ຢ່າໃຫ້ເຂົາເຈົ້າເອົາຜົວແຕ່ນ້ອຍແລ້ວກໍແລ້ວ. ຈັກແລ້ວ ໃຫຍ່ມາກໍ 15 ປີກໍຢາກເອົາແລ້ວ. ແມ່ເອີຍ ເຮົາຢາກໄດ້ຜົວ ຈັກໜ້ອຍພັດຜູ້ນີ້ໃຫຍ່ພັດຂ້າມໄປຍຸກໃໝ່ແລ້ວ ໄດ້ແຕ່ງເອົາຜົວເດ້ ບໍ່ແມ່ນຜົວມາແຕ່ງ ພໍແຮງອີກແຫຼະ ແມ່ເອີຍ ເຮົາຢາກໄດ້ຜົວເດ້. ເບົາເດີອີ່ນາງເດີ ໃຫຍ່ມາລະຫາວຽກ ເຮັດວຽກເຮັດງານລ້ຽງແມ່ກ່ອນ ໃຫ້ແມ່ຢູ່ສະບາຍພຸ້ນແຫຼະ. ພະຍາຍາມສອນລູກເດີ ໃຫ້ເຂົາເຈົ້າຮູ້. ໂດຍ. ສ່ວນຫຼາຍກໍ 12 ປີກໍຢາກເອົາແລ້ວເດ້ ຂໍແຕ່ວ່າເປັນສາວ. ເອົາແລ້ວສະໄໝນີ້. ບ້ານນອກເຂົາມັນແບບ ມັນບໍ່ຄືໃນເມືອງ. ມັນກໍຂຶ້ນນຳເຮົາສອນນີ້ແຫຼະ ບອກເຮົາສອນເຂົາເຈົ້າຕະຫຼອດ. ຜູ້ບ່າວມາຫຼິ້ນແລ້ວກໍ ເຈົ້າຮ້າຍແລ້ວເດີອີ່ນາງເດີ ເມືອໂລດ ບໍ່ຕ້ອງມາ. ເອີຍ ດຽວຖ້າຢູ່ນີ້ເດີ ດຽວຂ້ອຍໄປເອົາ ຫາຕັກເຂົ້າຕັກຫຍັງມາແບ່ງໃຫ້. ເບິ່ງສຽງສັງກະສີລົມພັດບໍ່ເອີຍ ບາດນີ້ ລົມພັດລະສັງກະສີຂາດ ຄືມັນຊິອອກນີ້. ໂອ້ ດຽວໄປຫາຕັກເຂົ້າມາໃຫ້ລາວ ດຽວພາອ້ອມເບິ່ງເຮືອນລາວໜ້ອຍໜຶ່ງພີ່ນ້ອງ. ປາໂທ້ ເຮົາບໍ່ໄດ້ເຫັນມຸມນີ້ ຄືມັນຊິປືນນີ້ແຫຼະ ກໍພີ່ວ່າຢ້ານບໍ່ດົນເນາະ. ດຽວພາຊົມເຮືອນລາວໜ້ອຍໜຶ່ງ. ໂອ້ ຕາລຸໂຕນເດັກນ້ອຍ ລາວນະບໍ່ມີລູກພີ່ນ້ອງເອີຍ ຈົນໄປປົວໄປຮັກສາ ມີລູກແລ້ວປີສອງປີນີ້ແຫຼະ ພັດຜົວພັດຕາຍປະ ລ້ຽງລູກຜູ້ດຽວຈົນຮອດຊຸມື້ນີ້. ແຕ່ວ່າລູກລາວ ໂອ້ ເປັນຕາແພງຂະໜາດໃດລະພີ່ນ້ອງ. ເຄື່ອງເຮົາໃກ້ຊິເບິດແລ້ວພີ່ນ້ອງ ແຈກຢາຍ ເຮົາມາເທື່ອລະເຕັມນີ້ເຕັມນີ້ ຢາຍເຂົາເຈົ້າໄປແຕ່ລະມື້ແຕ່ລະມື້ກໍປະມານສາມມື້ກໍໝົດແລ້ວ ເອົາໄປ. ໂອເຄພີ່ນ້ອງ ດຽວເອົາໄປໃຫ້ລາວນຳກັນບາດນີ້. ເອີຍເດີ ອັນນີ້ເອົາໄວ້ສູ່ລູກກິນ. ໂດຍ ຂ້ອຍກໍມີບໍ່ຫຼາຍດອກ ພໍໄດ້ແບ່ງປັນສູ່ເຈົ້າ. ໄດ້ຈັກມື້ເອື້ອຍ ຮອດສາມມື້ຢູ່ບໍ່? ປະມານສອງມື້ເນາະ. ເຂົ້າ ເບິ່ງ ຂໍອະນຸຍາດເດີ ເຂົ້ານີ້ຊຸເຈົ້າໜຶ້ງນີ້ມື້ລະຈັກໂລ ຮອດບໍ່? ບໍ່. ແມ່ບໍ່ອັນນີ້ນະ? ແມ່ນໆ. ສະບາຍດີເດີແມ່ເຖົ້າເດີ. ມາແຕ່ໃສນີ້ນະ? ມາແຕ່ໄຮ່. ເອີ ມາແຕ່ໄຮ່. ໂອ້ ຫຼັງຄາກໍຊິເປີດນີ້ ຍາກເນາະ ເນາະ. ນອນກັບ ພາກັນນອນຢູ່ນີ້ບໍ່? ຄືສົມມຸດວ່າຈະໄປຮັບຈ້າງນີ້ ຜູ້ໃດເອົາລູກໃຫ້? ນ້ອງສາວ. ເອົາໄວ້ກັບນ້ອງຊາຍ. ແມ່ນ. ຢານົມລະບໍ່ຜູ້ນີ້ນະ? ແມ່ນ. ເອີ ໄຄແນ່ຊັ້ນນະ ຖ້າບໍ່ຢານົມນີ້ພໍແຮງເດ້ເດັກນ້ອຍ. ຢານົມແລ້ວ. ແຕ່ກໍຄືເກົ່າແຫຼະ ຄິດຮອດແມ່ເນາະ. ແມ່ນ. ໄປໝົດມື້. ຂ້ອຍຊິຫາຂະໜົມມາໃຫ້ ຂະໜົມຂ້ອຍແຈກເດັກນ້ອຍໝົດແລ້ວ. ກິນໝີ່ເອົາເດີອີນາງເດີ ກິນໝີ່ກິນປາກະປ໋ອງເອົາເດີ. ໂດຍ ຕອບກັນໂດຍ. ໄປລະ ໂດຍ. ໜ້ານິ່ງຈັກຢ້ານຫຼືວ່າແນວໃດ? ລາວບໍ່ຮູ້ຄວາມ. ບໍ່ຕ້ອງຢ້ານເດີອີນາງເດີ. ພະຍາຍາມບອກ ພະຍາຍາມສອນເຂົາເຈົ້າຢ່າງດີທີ່ສຸດກໍຄືຈະຟ້າວເອົາຜົວ ແລ້ວເອົາຜົວໄປຢູ່ກັບຜົວພໍແຮງແລ້ວ ແມ່ຢູ່ຜູ້ດຽວບັດນີ້. ຈັກໜ້ອຍກໍລາວເປັນສາວ ເຈົ້າກໍພໍດີ 30 ປາຍ 40 ພຸ້ນແລ້ວເນາະ. ແມ່ນ. ຢ່າງທີ່ດີທີ່ສຸດກໍຄືຕ້ອງໄດ້ເຂົ້າໂຮງຮຽນເດັກນ້ອຍ ມັນຍຸກສະໄໝນີ້ແລ້ວເອື້ອຍ. ຄືເຈົ້ານີ້ກໍຍັງໄຄແນ່ເນາະ ຍັງພໍອ່ານເປັນເນາະ. ແມ່ນ. ດີຢ່າງໜຶ່ງໄປໃສມາໃສກໍພໍໄດ້ອ່ານປ້າຍອ່ານຫຍັງກໍບໍ່ຫຼົງທາງດອກ ໄປໝ່ອງອື່ນກະ ອ່ານໄດ້ຢູ່ ບາງຄຳກໍອ່ານໄດ້ ບາງຄຳກໍອ່ານບໍ່ໄດ້. ຄັນວ່າອ່ານອອກຄຳໜຶ່ງຢູ່ປ້າຍນັ້ນກໍ ເຮົາກໍຮູ້ແລ້ວວ່າມັນໝາຍຄວາມວ່າແນວໃດເນາະ. ແມ່ນ. ຫຼາຍກໍແບບນັ້ນ. ເອົາໄວ້ເດີ ບັດນີ້ຂ້ອຍກັບກ່ອນເດີ. ເດີ ຂອບໃຈເດີ. ຂອບໃຈຄືກັນ ຢູ່ດີມີແຮງ. ເດີ ນີ້ກໍສູ້ໆ ເບິ່ງຝົນຕົກອີ່ຫຍັງກໍພາລູກໄປຫຼົບຢູ່ເຮືອນແມ່ພຸ້ນ. ຊ່ວງນີ້ກໍຊິໄດ້ໄປຢູ່ເຮືອນແມ່ດຸໆຢູ່ແມ່ນບໍ່? ໂດຍ. ຝົນຕົກຄູ່ມື້ເລີຍ. ຢູ່ຄູ່ມື້. ເບິ່ງສຽງຊາພີ່ນ້ອງເອີຍ. ເອົາເອື້ອຍ ຢູ່ດີມີແຮງ ດຽວມື້ໜ້າຂ້ອຍເຂົ້າມາແລ້ວຊິມາຫາໃໝ່ເດີ. ໂດຍ ໂດຍ ໂດຍ. ເອົາ ສະບາຍດີເອື້ອຍ. ໂອເຄພີ່ນ້ອງ ແຕ່ລຸໂຕນເຂົາເຈົ້າໄດ້ ເດັກນ້ອຍບໍ່ທັນໄດ້ຮູ້ອີ່ຫຍັງ ກະຈົ່ມຄິດຮອດພໍ່ຢູ່ ແຕ່ວ່າພໍ່ພັດເສຍຕັ້ງແຕ່ນ້ອຍ. ລຸໂຕນເຂົາເດັກນ້ອຍ ແຕ່ວ່າລູກລາວນະ ໂອ້ ເປັນຕາແພງຂະໜາດໃດເດ້ພີ່ນ້ອງ. ຢ່າງທີ່ດີທີ່ສຸດກໍຄືຢ່າຟ້າວເອົາຜົວ ແລ້ວກະຕ້ອງຮຽນໜັງສື ເປັນໜັງສືຫັ້ນແຫຼະ. ຖ້າບໍ່ເປັນໜັງສືມັນຍາກເດ້ ເຮົາຢາກໄປໃສມາໃສ. ດຽວກໍພີ່ຊິຫາເລາະເບິ່ງບ້ານນີ້ໜ້ອຍໜຶ່ງ ມີຄອບຄົວໃດໜ້າສົນໃຈ ດຽວຊິຖ່າຍໃຫ້ພີ່ນ້ອງເບິ່ງເດີ. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ຜິດພາດປະການໃດ ກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກັບພີ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ພີ່ຊິຂໍຕົວໄປກ່ອນ. ສະບາຍດີພີ່ນ້ອງ.